ການຮ່ວມບັນເທີງ. ສະໜັບສະໜູນໂດຍ ນ້ຳດື່ມທີເຄຊາວລາວ ຂາວໃສສະອາດ ດື່ມແລ້ວມີຄວາມສຸກ. ສະບາຍດີລາຍການເດີງ ກະ 4 ປີແລ້ວເນາະ ທີເຄກະສ້າງສັນຜົນງານມາບັກຫຼາຍເລີຍເນາະ ບໍ່ວ່າຈະເປັນທາງດ້ານເພງລາວສະໄໝ, ເພງບ້ານນາ, ລາຍການໂທລະພາບວິທະຍຸ ຫຼືແມ້ແຕ່ກະທັງຮູບເຮົາ. ພວກເຮົາກະຂໍສັນຍາເນາະວ່າພວກເຮົາກໍຈະກ້າວໜ້າໄປໃນປີທີ 5 ນີ້ ຈະພະຍາຍາມເຮັດສິ່ງດີໆໃຫ້ເກີດຂຶ້ນຢູ່ໃນວົງການບັນເທີງເພງບ້ານເຮົາ. ລາແລ້ວເນາະ ກະຄືກະຄ້າຍເພງທີເຄເຣຄອດ ຈະແມ່ນໂກ້ຮັບຜິດຊອບເນາະ, ສຳລັບທີເຄຊາວລາວຈະແມ່ນອ້າຍຕົ້ນຢູ່ ແລ້ວກະຍັງບໍລິຫານລວມ ກະຄືຂໍຂຶ້ນໄປບໍລິຫານລວມທຸກຂະແໜງ ແຕ່ວ່າບໍ່ໄດ້ລົງເລິກຄືເມື່ອກ່ອນນັ້ນເອງເນາະ. ເມື່ອກ່ອນຈະເຫັນອ້າຍຕົ້ນທັງໄປເຮັດອັນນັ້ນອັນນີ້ຢູ່ໃນກອງຖ່າຍ ທັງເປັນອັນນັ້ນອັນນີ້, ດຽວນີ້ກະຈະແມ່ນບົດບາດຂອງອ້າຍໂກ້ເປັນສ່ວນໃຫຍ່, ສ່ວນອ້າຍກະຈະເຮັດໂປຣເຈັກອື່ນໆທີ່ຍັງບໍ່ທັນໄດ້ເຮັດ ແລ້ວກະຮູ້ສຶກວ່າມີງານເຂົ້າມາຫຼາຍ ແລ້ວກະງານໃໝ່ໆອີກ ກະຕິດຕາມເບິ່ງກັນແລ້ວກັນ. ໂອລາກໍຂໍອວຍພອນທາງຄ້າຍທີເຄເນາະ ຄົບຮອບ 4 ປີ ທາງບອດບໍລິຫານ ທາງອ້າຍຕົ້ນແດ່ ອ້າຍໂກ້ອິນພຸດແດ່ ກໍຂໍໃຫ້ມີສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ລ່ຳລວຍ ລ່ຳລວຍ ຜະລິດຜົນງານອອກມາສູ່ສັງຄົມຕະຫຼອດ ຕະຫຼອດ ແລ້ວກະຂໍໃຫ້ຈະເລີນຮຸ່ງເຮືອງໄປເລື້ອຍໆເດີ. ເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍ ໆ. ເນາະ ສຳລັບໜູກະຮູ້ສຶກວ່າໂຕເອງກະຖືກກຳເນີດຈາກທີເຄເນາະ, ຕັ້ງຕົ້ນກະເລີ່ມແມ່ນຈາກຫົວໜ້າຄ້າຍເນາະ ອ້າຍຕົ້ນ ທະວີສັກ ທຳມະວົງສາເນາະ ເປັນຜູ້ ກະຊິວ່າຕ້ອງຂອບໃຈເພິ່ນເນາະ, ເພິ່ນເປັນຜູ້ ຊິວ່າຈັ່ງໃດ ສ້າງຕັ້ງ ແລ້ວກະຫຼໍ່ຫຼອມເຮົາຂຶ້ນມາ ກໍຢາກຂອບໃຈເພິ່ນ ແລ້ວກະຮູ້ສຶກດີໃຈຫຼາຍທີ່ໄດ້ມາງານໃນມື້ນີ້ເນາະ ວັນທີ ບໍ່ແມ່ນ ງານທີເຄເນາະ ຄົບຮອບ 4 ປີເນາະ ຂອງທີເຄເຮົາ. ສຳລັບຊຶກກໍຮູ້ສຶກເປັນກຽດ ແລ້ວກະດີໃຈຫຼາຍທີ່ວ່າມື້ນີ້ເປັນມື້ຄົບຮອບເປີດຄ້າຍທີເຄການບັນເທີງ ແລະ ຊຶກເອງກໍເປັນຕາງຄ້າຍ ຈາກຄ້າຍຮີໂຣມິວສິກນັ້ນເອງ. ແລ້ວບັດນີ້ຊຶກກໍໄດ້ເປັນທັງຕົວແທນຈາກໜັງຮູບເງົາເລື່ອງຂ້ອຍຮັກເຈົ້າ ກໍຮູ້ສຶກເປັນກຽດ ເຮົາໄດ້ມາຟັງປະຫວັດຂອງຄ້າຍທີເຄການບັນເທີງ ແລ້ວແບບຮູ້ສຶກວ່າມີກຳລັງໃຈຫຼາຍ ເພາະວ່າເພິ່ນເລີ່ມຕົ້ນມາຈາກທີ່ບໍ່ມີຫຍັງເລີຍ ແຕ່ວ່າເພິ່ນເຮັດດ້ວຍໃຈແທ້ໆ ແບບທຸກຢ່າງມີໃຈເຮັດແລ້ວ ຈົນກວ່າ 4 ປີໄດ້ປະສົບຜົນສຳເລັດຂະໜາດນີ້ ກໍຖືວ່າແບບສຸດຍອດຫຼາຍ.